ະພາຜູ້ແທນສະຫະລັດລົງມະຕິຈຳກັດອຳນາດທາງການທະຫານຂອງທ່ານທຣຳໃນອີຣານ. ຂ່າວຕ່າງປະເທດລາຍງານວັນທີ 4 ມິຖຸນາ 2026 ສະພາຜູ້ແທນລາຊະດອນສະຫະລັດໄດ້ລົງມະຕິຜ່ານຮ່າງຂໍ້ຈຳກັດອຳນາດສົງຄາມຂອງປະທານາທິບໍດີໂດນັລ ທຣຳ ດ້ວຍຄະແນນສຽງ 215 ຕໍ່ 208 ສຽງ ເພື່ອຢຸດຢັ້ງບໍ່ໃຫ້ຜູ້ນຳສະຫະລັດດຳເນີນການເຄື່ອນໄຫວທາງທະຫານໃນອີຣານຕໍ່ໄປ ໂດຍບໍ່ໄດ້ຮັບຄວາມເຫັນດີຈາກລັດຖະສະພາກ່ອນ. ການລົງມະຕິໃນຄັ້ງນີ້ ຖືເປັນການສະແດງຈຸດຢືນຄັດຄ້ານນະໂຍບາຍສົງຄາມຂອງທ່ານທຣຳຢ່າງຈະແຈ້ງ ຈາກທັງສອງພັກການເມືອງ, ຫຼັງຈາກມີສະມາຊິກພັກຣີພັບບລິກັນສີ່ຄົນ ຫັນມາລົງຄະແນນສຽງຮ່ວມກັບພັກເດໂມແຄຣດ ເພື່ອຄັດຄ້ານສົງຄາມທີ່ເປີດສາກຂຶ້ນມາຕັ້ງແຕ່ເດືອນກຸມພາທີ່ຜ່ານມາ. ຝ່າຍເດໂມແຄຣດ ໂດຍທ່ານ ເກຣກໍຣີ ມິກສ໌ ຜູ້ນຳຄະນະກຳມາທິການການຕ່າງປະເທດ ໄດ້ລະບຸວ່າ ນີ້ຄືບາດກ້າວທຳອິດໃນການຢຸດຢັ້ງສົງຄາມທີ່ຜິດກົດໝາຍ ແລະ ສິ້ນເປືອງ, ເຊິ່ງສົ່ງຜົນກະທົບເຮັດໃຫ້ລາຄານ້ຳມັນພາຍໃນສະຫະລັດພຸ່ງສູງຂຶ້ນ, ພ້ອມທັງເຮັດໃຫ້ການແກ້ໄຂບັນຫານິວເຄລຍຂອງອີຣານຜ່ານຊ່ອງທາງການທູດມີຄວາມຫຍຸ້ງຍາກຫຼາຍຂຶ້ນ. ເຖິງແມ່ນວ່າຮ່າງມະຕິດັ່ງກ່າວຍັງຕ້ອງຜ່ານການພິຈາລະນາຈາກວຸດທິສະພາທີ່ຄວບຄຸມໂດຍພັກຣີພັບບລິກັນ ແລະ ອາດຈະບໍ່ສາມາດຢຸດຢັ້ງການເຄື່ອນໄຫວທາງທະຫານໄດ້ທັງໝົດ, ແຕ່ທາງດ້ານທ່ານທຣຳໄດ້ອອກມາຖະແຫຼງຢູ່ທຳນຽບຂາວວ່າ ໃນເວລານີ້ ການເຈລະຈາເພື່ອຍຸຕິສົງຄາມພວມດຳເນີນໄປດ້ວຍດີ ແລະ ຄາດວ່າຈະສາມາດບັນລຸຂໍ້ຕົກລົງຮ່ວມກັນໄດ້ພາຍໃນທ້າຍອາທິດນີ້.